ເຄ ມື້ນີ້ເຮົາມາເລີ່ມຂໍ້ 3 ເນາະ. ຂໍ້ 3 ເຂົາໃຫ້ຄຳຖາມວ່າ ໃນໂຮງຮຽນແຫ່ງໜຶ່ງມີນັກຮຽນຍິງ 501 ຄົນ 501 ຄົນ ໃນຈຳນວນນັກຮຽນທັງໝົດ 960 ຄົນ ຄິດເປັນເປີເຊັນແມ່ນເທົ່າໃດເນາະ? ຂໍ້ ກ ເຂົາໃຫ້ເທົ່າກັບ 55.4 ເປີເຊັນ, ຂໍ້ ຂ ເທົ່າກັບ 54.5 ເປີເຊັນ, ຂໍ້ ຄ ເທົ່າກັບ 55.2 ເປີເຊັນ, ຂໍ້ ງ ເທົ່າກັບ 52.5 ເປີເຊັນເນາະ. ເອົາ ເຮົາມາແກ້ເລີຍເນາະ. ເອົາ ທຳອິດເຮົາຮູ້ວ່ານັກຮຽນຍິງແມ່ນ 501 ຄົນ ແຕ່ນັກຮຽນທັງໝົດເທົ່າກັບ 960 ຄົນເນາະ. ເອົາ ເຮົາມາຄິດງ່າຍໆເລີຍເນາະ. ເຮົາມາຄິດງ່າຍໆເລີຍ ເຮົາຕ້ອງຮູ້ວ່າ 900 ເຮົາເອົາມາທຽບເລີຍ 960 ຄົນ ມີເທົ່າໃດ? ມີ 100 ເປີເຊັນເນາະ ຄຳເຂົາຄິດມາເປັນເປີເຊັນ ເພາະວ່ານັກຮຽນທັງໝົດ. ເປັນຫຍັງຈຶ່ງໄດ້ 100 ເປີເຊັນ? ເພາະວ່າຈຳນວນທັງໝົດ ທັງໝົດຕ້ອງເຕັມແມ່ນ 100 ເນາະ. ແລ້ວກໍເຂົາຢາກຮູ້ວ່ານັກຮຽນຍິງ 501 ຄົນ ມີຈັກເປີເຊັນ? ຈັກເປີເຊັນ ເຮົາໝາຍເປັນ x ເປີເຊັນເນາະ. ໂອເຄ ຕົວນີ້ເຮົາສັງເກດງ່າຍໆເລີຍ ເຮົາໄປຄິດໄລ່ຕາມ ເຮົາຄູນຂວາຍເນາະ ເຮົາຄູນຂວາຍກັນເນາະ ຈະໄດ້ຊອກຄ່າຂອງ x ຈະໄດ້ເປັນ 501 ຄູນໃຫ້ 100 ເປີເຊັນ ຫານໃຫ້ 960 ຄົນເນາະ ຈະໄດ້ມາເປັນເປີເຊັນເນາະ. ໂອເຄ ຈະໄດ້ເປັນ 501 ສູນ ສູນ ຫານໃຫ້ 960 ເນາະ. ທີນີ້ຄ່າຂອງ x ເຮົາຈະໄດ້ເປັນ ຈະໄດ້ເປັນ 52.2 ເປີເຊັນເນາະ. ໃຫ້ເຮົາແກ້ມາ ເຮົາແກ້ໄດ້ເປັນ 52 ເປີເຊັນ 52.2 ເປີເຊັນ ແຕ່ຄຳຕອບຕົວນີ້ເຮົາມາເບິ່ງວ່າໃກ້ຄຽງຕົວໃດເນາະ ເພາະວ່າມັນບໍ່ຖືກກັບຄຳຕອບຕົວຈິງຕົວນີ້ເນາະ ເພາະວ່າໃກ້ຄຽງຂໍ້ ງ ທີ່ສຸດ.